ເປີດພາບມາມື້ນີ້ຢູ່ທີ່ບ້ານປ້າວອນເດີ ພໍ່ແມ່ພີ່ນ້ອງ FC ທີ່ເຄົາລົບຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ເດີນທາງມາ ວ່າຈະຫາບ່າວເທີດ ພີ່ນ້ອງເອີຍ ບ່າວເທີດບໍ່ຢູ່ ຈັກໄປທາງໃດ ພີ່ນ້ອງເອີຍ. ບ່າວບອດມາແລ້ວ ບ່າວເທີດຢູ່ພີ້. ໂອ້ ເພິ່ນໄປຫາບ່າວເທີດ ບ່າວບອດເຂົ້າໄປຫາບ່າວເທີດແລ້ວ ພີ່ນ້ອງ. ບ່າວກຳໄພຫາກໍອອກມາກີ້ນີ້ ບໍ່ເຫັນບ່າວເທີດ ແຕ່ວ່າເຫັນເພິ່ນຈຸດໄຟຢູ່ ພີ່ນ້ອງເອີຍ ກໍເລີຍແວະມາຖາມທາງລຸງ ແລ້ວກໍທາງອັນແມ່ປ້າເພິ່ນວ່າບໍ່ເຫັນ ພີ່ນ້ອງເອີຍ. ນັ່ງເຮັດຫຍັງນີ້? ສະບາຍດີແມ່ປ້າ. ສະບາຍດີ ສະບາຍດີ. ຂະນ້ອຍວ່າຊິອາບນ້ຳ. ໂອ້ ທຸຍມາແຕ່ພຸ້ນແລ້ວ ອາການ ວ່າຊິອາບນ້ຳ. ອາການຄືດີແບບປານນັ້ນແທ້ນີ້ຮະ ແຕ່ກີ້ຢູ່ພຸ້ນຕູດລົງມາຈົນຮອດພີ້. ໂດຍ ທໍ້ແຕ່ຢ້ານຍ່າງບໍ່ໄດ້ ທູດໄດ້ຢູ່ ຍົກຕົ້ນກະໂຕໄດ້ຢູ່ ຫາກມັນຍັງໜັກ ຍັງບໍ່ປານໃດ. ໂດຍ ເປັນຈັ່ງໃດ ອັນຕີນແບບວ່າມັນເຈັບບໍ່? ມັນໂຍບແລ້ວນີ້ຮະ ໂຍບ ໂຍບແລ້ວ ເອັນນີ້ ເອັນ ຂໍອະນຸຍາດບາດຄຳນຳເດີ ໂດຍ ເຈ້ຈູລີເອີຍ ຂະນ້ອຍຊິເບິ່ງໃຫ້ເບິ່ງ ນີ້ ເອັນອັນນີ້ ນີ້ ນີ້ ເອັນອັນນີ້ມັນເຄັ່ງ. ໂອ້ ນີ້ ນີ້ ສອງເບື້ອງນີ້ເຄັ່ງ ເວົ້າຂໍອະນຸຍາດບາດຄຳເດີ. ເຄັ່ງອີ່ຫຼີເນາະແມ່ປ້າ. ເຄັ່ງຂຶ້ນມາຮອດພີ້ ຮອດພີ້ແຫຼະ ມັນເຄັ່ງຮະ. ເຈັບຢູ່ບໍ່ລະ? ບໍ່ ບໍ່ເຈັບ ເທົ່າແຕ່ມັນເຄັ່ງ ຄືເຮົາດຶງເຊືອກມ້ຽນນີ້ ມັນຕຶງ ມັນຕຶງ. ເວລາເຮົາເອົາເຂົ້າ ຕັ້ງເຂົ້າຕັ້ງຫຍັງນີ້ກໍຂຶ້ນໄດ້ຢູ່ບໍ່? ໄດ້ ນີ້ເດ້ ອັນເດ້ ມັນຫາກຢາກໜັກແລ້ວ ມັນຍັງໄຂ້ຢູ່ ມັນຍັງບໍ່ ເດ້ ອັນເດ້ ອັນເດ້. ໄດ້ເປັນດົນເຕີບແລ້ວເນາະ. ໄດ້ 4 ປີ. ພຸ້ນ 4 ປີ. 4 ປີປາຍແລ້ວບັດນີ້. ນີ້ຖືວ່າອາການດີ ດີຫຼາຍເດ້ນີ້ພີ່ນ້ອງເອີຍ. ໂດຍ. ຕອນເຮົາມາຕອນແລກເຮົາຍັງເວົ້າວ່າ ແມ່ປ້າວອນລາວອາການໜັກອີ່ຫຼີ ນັ່ງໄຫ້ນອນໄຫ້ຕອນນະ. ນັ່ງໄຫ້ນອນໄຫ້ໂລດ. ສ່ວນຫຼາຍມີແຕ່ນອນເນາະແມ່ປ້າເນາະ. ນອນ ລຸກບໍ່ໄດ້ ລຸກແລ່ນຍັງບໍ່ໄດ້. ຕອນນີ້ໂລດ ພີ້ ຈົນວ່າຊິມາຮອດລ້າງຖ້ວຍ. ມາຮອດລ້າງຖ້ວຍໄດ້ແລ້ວ ເຮົາກໍລ້າງຖ້ວຍສອງເທື່ອ. ລະວັງ ເທື່ອໜຶ່ງຫ້າໃບຫົກໃບນີ້ແຫຼະ ໃຫ້ລ້າງ ຜົວບໍ່ຢາກໃຫ້ເຮັດດອກ ລູກເຕົ້າກໍບໍ່ຢາກໃຫ້ເຮັດ. ໂອ້ຍ. ຂະນ້ອຍນີ້ແຫຼະຢ້ານເອງເຄັ່ງ ວ່າ ດື້ເຮັດ ດື້ເຮັດ. ລາວເປັນຫ່ວງແລ້ວ ທາງພໍ່ລຸງກໍດີເນາະ. ດື້ເຮັດ. ຄັນວ່າເປັນຫັ້ນເປັນນີ້ແລ້ວມັນຊິຍາກເດ້ ລາວກໍເປັນຫ່ວງແລ້ວ. ຢ້ານນັ້ນ ໝວດຖ່າຍຄລິບມາແລ້ວ ຢ້ານເຈີແລ້ວ ຢ້ານເພິ່ນຮ້າຍ ຢ້ານຈູລີຫັ້ນຮ້າຍ ເພິ່ນວ່າ ເຈ້ຈູລີຊິຮ້າຍ ຂະນ້ອຍກໍດື້ເຮັດ. ມັນໜັກມັນໜາ ລາວກໍບໍ່ຢາກເຮັດໃຫ້ເຮັດແລ້ວ ທາງພໍ່ລຸງກໍດີ ລາວກໍເປັນຫ່ວງ ຄັນເປັນຫັ້ນເປັນນີ້ກໍມັນຊິຍາກເນາະແມ່ປ້າ. ໂດຍ. ຂະນ້ອຍເຮັດ ຈັ່ງວ່າຂອບມົກຂອບໃຈແລ້ວນຳເຈ້ຈູລີ ນຳໝວດຖ່າຍຄລິບຖ່າຍທຳ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ. ເຮືອນຊານບ້ານບ່ອນກໍຢາກແລ້ວແລ້ວ ຍັງແຕ່ເຮືອນຄົວກັບຫ້ອງນ້ຳ. ດຽວນີ້ ຄັນເພິ່ນເຮັດໃຫ້ກໍສາທຸ ເພິ່ນບໍ່ເຮັດໃຫ້ກໍແລ້ວໄປ. ເພິ່ນເຮັດໃຫ້ຊ່ຳນີ້ກໍດີໃຈຫຼາຍເນາະແມ່ປ້າ. ເພິ່ນເຮັດໃຫ້ຊ່ຳນີ້ກໍດີໃຈແລ້ວ ຈົນປາກບໍ່ໄດ້. ບໍ່ເຄີຍຄິດວ່າຊິໄດ້ແບບນີ້ບໍ່? ບໍ່ຄິດ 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 ບໍ່ຄິດຈັກໜ້ອຍ ເທົ່າເມັດງາຍັງບໍ່ຄິດ. ດ້ວຍບັງເອີນວ່າຊັ້ນຊະ. ດີໃຈຫຼາຍ ດີໃຈຫຼາຍຈົນບໍ່ຈັກແນວຊິເວົ້ານຳເພິ່ນ. ມີແຕ່ຄວາມດີທີ່ຕອບບຸນແທນຄຸນເພິ່ນ ສາທຸ ໃຫ້ເພິ່ນຮັ່ງເພິ່ນມີ ໃຫ້ສຸກກາຍສະບາຍໃຈ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ ເງິນຄຳໃຫ້ເຕັມໄຖເຕັມຖົງ ໃຫ້ມີຜູ້ຮັກຜູ້ແພງເພິ່ນ ໃຫ້ເບິ່ງລູກບ້ານຫຼານເມືອງທົ່ວໂລກນີ້ ຈັ່ງວ່າສາທຸ. ໄດ້ແຕ່ເທົ່ານັ້ນ. ປ້າວອນດີໃຈແຮງ ຊາບຊຶ້ງນຳນ້ຳຈິດນ້ຳໃຈຂອງທາງເອື້ອຍຈູລີເພິ່ນ. ບໍ່ຮູ້ຈັກຊິຕອບແທນ ບໍ່ມີແນວຕອບແທນ ນອກຈາກຄຳອວຍພອນ ແລ້ວກະຄວາມດີ ເທົ່ານີ້ແຫຼະ. ແຕ່ວ່າເຂົ້າ ເອົາລົງໂລດແມ່ປ້າ ມືນະ. ກິນເຂົ້າກິນນ້ຳກັບອີ່ສັງມື້ນີ້? ມື້ວານກໍແຈ່ວກົບ ມື້ຊືນກໍແຈ່ວກົບ ມີແຕ່ກົບກັບກົບ ກົບກັບຂຽດ. ໄດ້ມາແຕ່ທາງໃດ? ຜູ້ໃດລະໄປຫາກົບ? ຊື້ເອົາບໍ່? ມື້ນັ້ນເດ້ ບ່າວເທີດ ມັນບ່າວຕຳຫຼວດ ບ່າວຄຳເອົາມາຂາຍໃຫ້ໄດ້ 5000. ໂອ້ ຍັງມີຢູ່ ກົບແຖວນີ້ຍັງພໍໄດ້ຢູ່ເນາະ. ເຂົາພໍໄດ້ໄດ໋. ບັດນີ້ບ່າວຄຳພັດເອົາມາຂາຍໃຫ້ອີກ 10000 ຢູ່ຕໍ່ມາພັດຫຼານເອົາມາໃຫ້ອີກ ເອົາມາໃຫ້ລ້າໆ ເອົາປ້າກົບ ເຮົາໄດ້ກົບ ຈັກເຂົາໄປຫາສະຫາຂຸດໄປຊັ້ນ. ບໍ່ໄດ້ຜິດຕິ ກິນກົບກິນອັນນັ້ນ? ບໍ່. ກິນຫຍັງອັນຜິດຕອນນັ້ນຊະ? ລາບປາບໍ່ ແມ່ນຫຍັງ? ລາບຊີ້ນເນາະ. ຂ້ອຍຢ້ານຊີ້ນງົວພັນ ມື້ຊິຈະເອົາມາຊື້. ມື້ໃດມື້ທີ່ວ່າເຮົາມາ ມາແລ້ວເຈົ້າບໍ່ໄດ້ກິນ ເຮົາບໍ່ໄດ້ກິນນັ້ນບໍ່? ໂດຍ. ໝໍເພິ່ນບໍ່ໃຫ້ເຮົາກິນ ເຮົາປ່ວຍ ຊ່ວງນີ້ເພິ່ນບໍ່ໃຫ້ກິນພວກຊີ້ນງົວ ແບບພວກດິບພວກຫຍັງເພິ່ນບໍ່ໃຫ້ກິນ. ຄະລຳ ຄະລຳເອົາ ກັບພວກ ເຮົາເປັນແບບວ່າສອງໂລກນະ ເປັນໂລກອັນລຳໄສ້ອັກເສບຫຼາຍແດ່ ກັບກ່ຽວແກ່ກັບບີແດ່ ບີມັນຢາກຕົງ ເພິ່ນວ່າ ເພິ່ນກໍເລີຍຫ້າມກິນພວກເນື້ອ ພວກຊອຍຈຸ ຊອຍຈຸນີ້ແຫຼະ ແລ້ວກໍກັບຕຳໝາກຫຸ່ງໝາກຫອຍນີ້ ບໍ່ຢາກບຳລຸງຫຼາຍວ່າຊັ້ນກໍ ບໍ່ ເພິ່ນວ່າມັນຊິກ່ຽວແກ່ກັບບີເຮົາ ມັນຕຶງມັນຫຍັງແຫຼະ ເພິ່ນບໍ່ໃຫ້ ຢາກໃຫ້ກິນຫຼາຍ. ໝາກຂີ້ຫອຍກໍບຳລຸງ ໝາກຫຸ່ງກໍບຳລຸງ ຊີ້ນກໍແຮງບຳລຸງຄັກ ຊອຍຈຸກໍແຮງຄັກ. ຕ້ອງກິນຢາ ຕໍ່ຢາຢູ່ໄດ໋ ເຮົາກໍດີ ຖືມາກິນຄູ່ມື້. ມື້ນັ້ນກໍບໍ່ໄດ້ກິນນຳຊຸມນ້ອງຊຸມນຸ່ງ ກໍວ່າເຮົາຮ້າຍ ເຮົາບໍ່ໄດ້ຮ້າຍ ເຮົາກິນບໍ່ໄດ້ ເພິ່ນກໍວ່າເຮົານີ້ອັນຮ້າຍເພິ່ນ. ເຮົາບໍ່ໄດ້ຮ້າຍດອກ ເຮົາກິນບໍ່ໄດ້ ເຮົາກໍ ກໍວ່າກິນບໍ່ໄດ້ ກິນບໍ່ໄດ້ ແຕ່ກີ້ເປັນຄະລຳ ເພິ່ນວ່າ ອ້າວ ແມ່ນ ພະຍາດມັນບໍ່ໄດ້ມີໄດ໋ ຂອງແນວແຕ່ເກົ່າເຮົາບໍ່ໄດ້ກິນເດ້ແມ່ປ້າ. ບໍ່ໄດ້ເວົ້າໄດ້ ມື້ອື່ນເດີ ຂ້ອຍຊິເປັນພະຍາດ ບໍ່ໄດ້ເວົ້າໄດ້ ບໍ່ໄດ້ບອກໄດ້ແມ່ນບໍ່? ເຮົາກໍບໍ່ຮູ້ແມ່ນບໍ່? ແມ່ນ. ບາດມື້ມັນຈະເປັນ ເປັນໂລດໄດ໋. ບໍ່ແມ່ນວ່າຮ້າຍຄຽດນ້ອງນຸ່ງດອກ ເຮົາກິນບໍ່ໄດ້ ເຮົາກໍ ກໍແມ່ນແຫຼະ ເຮົາຕ້ອງຮັກສາ ແລ້ວກໍເຮົາຕ້ອງແພງເຮົາເອງເດ້ ຄັນເຮົາບໍ່ແພງຕົວເອງແຫຼະ ແຮງເຕັກແລ້ວ ເປັນຫັ້ນເປັນນີ້ມາກໍເຮົາແຫຼະທໍລະມານ. ໂດຍ. ເຮົາຈຶ່ງວ່າເຮົາກິນບໍ່ໄດ້ວ່າ ຈັ່ງວ່າ ເພິ່ນກໍຍັງວ່າເຮົາຮ້າຍຢູ່ເດ້ນະ. ຊຸມນ້ອງຊຸມນຸ່ງເວົ້າວ່າບໍ່ຮ້າຍ ບໍ່ຮ້າຍ ເພິ່ນຍັງນ້ອຍໃຈຢູ່ນະ. ແມ່ນ ເພິ່ນຍັງນ້ອຍໃຈຢູ່ ຫົວຂວັນຊຸມເພິ່ນ ຫົວຂວັນແລ້ວ ແນວກິນບໍ່ໄດ້ເນາະ ແນວຫ້ວຍລາບຊີ້ນມັນແນວມັກຢູ່ເດ້ ແຕ່ເກົ່າກໍກິນຢູ່ເດ້ ຍາມໃດກໍກິນຢູ່ ແຕ່ເກົ່າກໍໄປອັນເຮັດບ້ານບ່າວເທີດກໍມາ ພາກັນມາລາບມາກ້ອຍຢູ່ຫັ້ນກໍກິນຢູ່ກັບທາງປ້າແຕວ ໄປຫຍັງກໍກິນ ແຕ່ກີ້ກິນໄດ້ເດ້ ມາບັດນີ້ເຮົາກິນບໍ່ໄດ້ແຫຼະ ເພິ່ນວ່າເຮົານີ້ນ້ອຍໃຈ ຮ້າຍນ້ອງຮ້າຍນຸ່ງບໍ່ ທາງເບົາຫຼີ ທາງພໍ່ນ້ອງແຝດກໍດີ ບໍ່ແມ່ນແນວນັ້ນວ່າ ກິນບໍ່ໄດ້. ຫາກຈັ່ງຊິຊື້ມາກິນຢູ່ ບໍ່ໄດ້ກິນດອກຊີ້ນ ຊື້ຕັບຫັ້ນແຫຼະມາກິນ. ໂດຍ. ເຮົາບຳລຸງຕັບ. ຊ່າງມາແຫຼະ ຊ່າງເພິ່ນຊິມາເຮັດຄັນໄດບໍ່ນີ້? ບໍ່ ຜົວເອງ ຜົວຂະນ້ອຍເອງເຮັດກັບອັນນະ ຊ່າງຜູ້ນີ້ເດ້ຊະ ເດີພີ່ນ້ອງເອີຍ ລູກຊາຍກ່ອນ. ຢ່າລະບໍ່ ເຮັດເຮືອນນີ້? ໂອ້ ຢຸດຍາກ. ສະບາຍດີ ສະບາຍດີ. ຂອງ ໂດຍ ໄປທາງໃດບັດນີ້? ຊິໄປເອົາລູກຊາຍມາ. ເອົາມາໄວແທ້. ດຽວຊິເອົາໄປທຳງານລະ ມັນປີໜຶ່ງແລ້ວເດ້. ຊິເອົາໄປທຳງານປະເທດໄທພຸ້ນບໍ່? ແມ່ນລະ ໃຊ່ ເພິ່ນໄປໄທ ຂອງບັດກໍເຮັດແລ້ວແລ້ວ. ໂອ້ ບັດຫຍັງເຮັດລຽບຮ້ອຍແລ້ວ. ລຽບຮ້ອຍ. ຊິໄປເອົາ ຊິໄປເອົາ ຊິໄປເອົາລູກຊາຍມາແຫຼະ. ເອົາລູກຊາຍມາ ແລ້ວຊິໃຫ້ເພິ່ນໄປທຳງານນຳອ້າຍຢູ່ໄທພຸ້ນ. ໂອ້ ພໍດີແລ້ວ ມື້ນີ້ວັນທີ 24 25 ພໍດີເບິດເດືອນນີ້. ໂດຍ ມັນກໍເຫິງແລ້ວເດ້ ອຶດອັດແລ້ວແຫຼະ ຜູ້ຢູ່ກໍເປັນປີເດ້. ຜູ້ຢູ່ກໍໃຈຊິດູດຈະຂາດແລ້ວເນາະ. ແມ່ນ. ບໍ່ ທ່ານຜູ້ນຳ ຮະ? ມີບໍ່ບວບນ້ອຍ? ບໍ່ ມັນບໍ່ລະ ມັນຫ້າວ ມັນເບິດ. ເອົາໃນມ້ຽນເດີ. ແລ້ວລຽບຮ້ອຍ. ຍັງ ຍັງແຫຼະຫະ. ຍັງພະນັກນີ້ ພະນັກຄັນໄດນີ້ເດ້. ອັນນັ້ນເບົາຫຼາຍເຕີບເດ້ ເພາະວ່າໃຫ້ລູກຕິ່ງໄດ້ຊິພັກເດີ ວ່າຄາວຽກຊິໄດ້ນຳລູກຊາຍນີ້ແຫຼະ. ໂອ້ ອັນນັ້ນແຫຼະ ຢູ່ດີມີແຮງ. ໂດຍ ໂດຍ ໄປປະກ່ອນ. ໂດຍ ມັນຊິ ໄປ ເດີນທາງປອດໄພ. ເຂົ້າຕອນບ່າຍເດ້ ດຽວນີ້ມັນກໍຈັກໂມງກັນແລ້ວ? 12 ໂມງ 25 ພໍດີ ພໍດີໄປຮອດ ໄປຮອດພໍດີ ອັນບ່າຍໂມງເຄິ່ງ ບ່າຍ 2 ພຸ້ນແຫຼະເພິ່ນເປີດນະ. ບໍ່ ປະມານນັ້ນແຫຼະ. ໂຕ ພີ່ນ້ອງ ເປັນຈັ່ງໃດພໍ່ລຸງ? ສະບາຍດີ. ເປັນຈັ່ງໃດ ພະນັກລູກຕິ່ງຄັນໄດ ຖ້າຊ່າງຈ່ອຍບໍ່? ເຮັດກັບຊ່າງຈ່ອຍບໍ່ ຫຼືວ່າເຮັດກັບໃຜນະ? ຍັງບໍ່ມີໄມ້ນະ ໄມ້ຈັບເດ້. ຍັງບໍ່ມີໄມ້ ອັນ ໄມ້ອັນວ່າແນບ ໄມ້ຮາວ ອັນຄົມຫົວລູກຕິ່ງຫັ້ນບໍ່? ແມ່ນ. ໄດ້ໃສ່ຈັກໂຕ? ພໍ່ລຸງໃສ່ໂຕໜຶ່ງ ສອງໂຕ? ໂຕດຽວ ສອງໂຕກໍໄດ້ ສອງໂຕຕີອັດກັນ. ຕີອັດອັນວ່າຫົວ ແລ້ວກໍໃສ່ມຸບໍ່? ໃສ່ມຸແລ້ວຕີເຕັງມຸອີກ. ແມ່ນ ເທົ່ານັ້ນແຫຼະ. ໄມ້ເບິດໄມ້ເນາະ. ເພິ່ນວ່າເບິດແລ້ວ ເບິດງົບປະມູນສ່ຳນັ້ນ ແລ້ວກໍຖ້າໝາງໄມ້ຊຸມນີ້ເບິ່ງກ່ອນ. ເພາະວ່າບໍ່ໄດ້ຍາວປານໃດເນາະ. ໂດຍ. ບໍ່ໄດ້ຍາວປານໃດ. ບໍ່ໄດ້ຍາວປານໃດ ຫາເກັບແຕ່ນີ້ ເພິ່ນວ່າຕໍ່ເອົາ ຕໍ່ມັນບໍ່ເປັນໄປບໍ່ໄດ້ ຕໍ່ບໍ່ໃສ່ກໍຢ່າ ມັນຕໍ່ ຕໍ່ມັນຊິຄືຢູ່ບໍ່ເນາະ ພໍ່ລຸງ? ໂດຍ ຈັ່ງຊິຫາໄມ້ແຖບນີ້ໃສ່ເອົາ. ຄັນວ່າໄດ້ໄມ້ ຄັນວ່າໄມ້ 48 ນີ້ ມັນກະໂອເຄຢູ່ເນາະ. ໂດຍ ໄດ້ມາສີ່ແປດ ໄມ້ໃນກອງຫັ້ນບໍ່ມີບໍ່ ໂຕຍາວໂຕນັ້ນມັນ? ມີຢູ່ ຍັງຊິຂັດດິນຕະປູອອກເລີຍ ຈະໃຫ້ເຂົາເຈົ້າກົບໃຫ້. ງັດຕະປູອອກແລ້ວກໍເບິ່ງໂຕໃດມັນ ມ້າງຄືນນີ້ ອະນາໄມຄືນນີ້ ມັນຄັກມັນຫຍັງກະ ເຮົາກໍເອົາມາໃສ່ກໍໄດ້. ໂດຍ. ບາງເທື່ອຄືວ່າເຖິງຢູ່ຈັກ ຄືວ່າບໍ່ໄດ້ສູງປານໃດ ອັນນີ້ກໍດີ ຮາວນີ້ກໍບໍ່ຮອດ 3 ແມັດດອກເນາະ. ບໍ່ຮອດ 2 ແມັດປາຍ. ເພິ່ນວ່າເບິດງົບເລີຍຕິ ເພິ່ນບອກແລ້ວບໍ່? ບ່າວໂອຕິ. ບ່າວໂອບອກວ່າງົບເບິດແລ້ວນະ. ເອີ ເພິ່ນບອກໄປນັ້ນ ຈັ່ງວ່າກໍຟັງເບິ່ງ. ໂອ້ ເພິ່ນວ່າງົບໃນສ່ວນໂຕນີ້ ບາງເທື່ອກະ ເພິ່ນຍັງບໍ່ໄດ້ລົມກັນກັບທາງເອື້ອຍຈູລີ ບາງເທື່ອເພິ່ນກະຍັງບໍ່ໄດ້ເວົ້າກັນຈັ່ງຊີ້ນະ ເພາະວ່າງົບເພິ່ນຝາກມາແຕ່ກ່ອນນັ້ນ ຢ້ານບ່າວໂອຊື້ວັດສະດຸເບິດແລ້ວ ກໍເປັນໄປໄດ້. ໂດຍ ຄືຊິແມ່ນ. ເພິ່ນເວົ້າວ່າຊິເຮັດເຮືອນຄົວໃຫ້ກັບຫ້ອງນ້ຳ. ເພິ່ນວ່າຫັ້ນບໍ່ແມ່ປ້າ? ເພິ່ນເວົ້າ. ກໍດີແລ້ວນັ້ນນະ ເນາະພໍ່ລຸງ. ໂດຍ. ຄັນວ່າເພິ່ນເຮັດໃຫ້ກໍສາທຸເນາະ. ໂດຍ. ເພິ່ນເຮັດໃຫ້ກໍສາທຸ. ບໍ່ໄດ້ກໍຫາເກັບໄມ້ແຖວນີ້ແຫຼະໃຊ້. ໂດຍ. ຊ່ຳນີ້ກໍຂ້ອຍພູມໃຈແລ້ວ ກໍບໍ່ວ່າຫຍັງ ບໍ່ຕິບໍ່ເຕືອນຫຍັງ. ໄດ້ຊ່ຳນີ້ກໍ ໂອ້ ດີໃຈຫຼາຍເນາະພໍ່ລຸງ ບໍ່ຄິດແລ້ວວ່າຊິໄດ້ແບບນີ້ເນາະ. ໂດຍ. ແລ້ວບັດນີ້ມື້ໃດຈະຊິຂຶ້ນບັດນີ້? ຈັ່ງວ່າ ບ່າວໂອລີເພິ່ນ ອັດທາງໃນກ່ອນ ເພິ່ນວ່າອັດທາງໃນກ່ອນ ຍັງບໍ່ທັນໄດ້ອັດທາງໃນ. ເວົ້າງ່າຍໆກໍເຮັດໃຫ້ມັນແລ້ວກ່ອນ. ໂດຍ. ເພາະວ່າຕອນນີ້ຍັງບໍ່ໄດ້ອັດ. ໂດຍ. ລູກຕິ່ງກໍຍັງບໍ່ທັນທາ. ທາສີທາຫຍັງອີກ? ໂດຍ. ສີມີຢູ່ບໍ່ນີ້? ສີມີແລ້ວ ມີແຕ່ລໍຖ້າແຕ່ວ່າອັດໂຕນັ້ນ ແລະໄມ້ມັນພໍຫຼືມັນບໍ່ພໍ ອັດມັນບໍ່ເຂົ້າແບບ ເຈົ້າໄດ້ເສີມ ເອົາໄມ້ອັດໃຫ້ເຂົ້າ ບໍ່ມັນກໍເດັ່ງ ມັນກໍເດົາແຫຼະ. ໂອ້ ແບບນັ້ນ ມັນມີໜ້ານ້ອຍໜ້າໃຫຍ່ເດ້ ໄມ້ອັນນີ້ ໄມ້ສີ່ແປດໂຕ ມັນ 9 ເຊັນກໍມີ ໂຕ 8 ເຊັນກໍມີ. ແອ້ມເບິດທັງສອງຫ້ອງເລີຍບໍ່ນີ້? ແມ່ນເບິດ. ແອ້ມເບິດທັງສອງຫ້ອງເລີຍ ທາງໃນກໍດີ ຄັກແລ້ວນີ້ນະ. ໂດຍ. ເຮັດຕາມເພິ່ນບອກຫັ້ນແຫຼະ ຕາມເພິ່ນບອກຫັ້ນແຫຼະ. ແມ່ນ ອັນທາງເຮືອນພໍ່ລຸງບັດໄມ້ເປັນລາຍເນາະ ບັດເຮືອນບ່າວເທີດນັ້ນ ແມ່ໃຫຍ່ເພິ່ນຊື້ມາມື້ນັ້ນເປັນໄມ້ອັດທຳມະດານີ້ແຫຼະ ເພິ່ນຊື້ມາ. ລາຍຂ້າງດຽວບໍ່? ບໍ່ມີລາຍນະ ເປັນໄມ້ອັດ ໄມ້ອັດໜາປະມານ 2 ເຊັນແຫຼະ ອັນນີ້ນັ້ນໄມ້ຝາເຂົາເຈົ້າຊື້ມາໃຫ້ຕູ້ນີ້ເນາະ ຊື້ໃຫ້ຕູ້ໃສ່ເສື້ອຜ້າເນາະ. ໂດຍ ໂດຍ. ແຕ່ໂຕນັ້ນໄມ້ອັດຂາວນະພໍ່ລຸງ. ໂດຍ ໂດຍ. ອັນໜາເດ້ ໜາ. ເພິ່ນມາແອ້ມທາງໃນອັນນັ້ນກໍດີ ເພາະວ່າຜ້າກະຈາດຕອນນັ້ນສາວໃບລາວຢັນໄປຢັນມານະ ມັນຂາດ ມັນລຸອອກທາງຫົວນະ. ໂດຍ. ບັດນີ້ເພິ່ນເອົາແອ້ມທາງໃນ ບັດນີ້ບໍ່ລຸ ບັດນີ້ນະ. ໂດຍ ໂດຍ. ເຮັດແລ້ວເດ້ ຄັກມາຫາຄັກບັດນີ້. ໂດຍ. ປະຕູເພິ່ນກໍເອົາໃສ່ສອງຊັ້ນອີກ ຝາກໍໃສ່ສອງຊັ້ນ ແບບເຮືອນປ້າວອນເລີຍວ່າ ບັດນີ້ ໂອ້ ຄັກໆວ່າ. ໂດຍ ໂດຍ. ບ່າວເທີດກໍດີ ມາແຕ່ໄປຫາບ່າວເທີດ ໄປຈອບເບິ່ງບໍ່ເຫັນຊ້ຳ ຈັກລາວໄປໃສ. ຈັ່ງວ່າບໍ່ມາຊ່ອຍໝໍ້ ຢ້ານເຫັນ ຢ້ານມາ. ເຫັນກອງໄຟຈຸຢູ່ ກອງໄຟນັ້ນ ແຕ່ກະເຫັນເພິ່ນຫົດໝາກຖົ່ວ ຫົດອັນນັ້ນຢູ່ຫັ້ນ ບໍ່ເຫັນຄົນ ຮ້ອງຫາກໍບໍ່ເຫັນ. ບໍ່ ສຽມຍັງຢູ່ ສຽມມັນຍັງ ແຕ່ວ່າບໍ່ເຫັນຄົນ. ບາງເທື່ອກໍລາວໄປຫາຢູ່ໃນກິນນັ້ນແຫຼະ. ຍັງໄປຫາຢາມເອົາກັບມາເກັບມັນ. ໄປຢາມນົກແຮ້ວ ໄປຢາມມັນ ອັນນັ້ນນົກລາວບໍ່ວະ? ເພາະວ່າມື້ນັ້ນລາວວ່າລາວໄປຢາມນົກກ່ອນວ່າ ຫາກແຕ່ວ່າບໍ່ໄດ້ໄກພາກຫ້ວຍ ມື້ນີ້ຮ້ອງຫາບໍ່ເຫັນ. ແມ່ນນະ ແຖວນັ້ນ ບໍ່ໄປໄກດອກ ເປັນປາກໍສະປາ ກິນໃສ່ປາກມັນແຫຼະຜູ້ດຽວ. ກິນຫາກິນຫາຢາກຫັ້ນແຫຼະເນາະ. ໂດຍ ຜູ້ດຽວເຫັນບໍ່? ເຂົາມື້ນັ້ນເພິ່ນມາເອົາ ເຂົາກໍໃຫ້ຫຼາຍເຕີບ. ມື້ພໍ່ນ້ອງແຜນມາຢືມເຈົ້າຫັ້ນບໍ່? ແມ່ນ. ເພິ່ນວ່າມາຢືມນຳປ້າວອນກ່ອນກໍໄດ້ ເພາະວ່າຢ້ານບໍ່ໄດ້ມາ ຄາວຽກທາງນັ້ນກໍດີ ພໍ່ນ້ອງແຜນກໍ ເຫັນບໍ່ກະປ໋ອງນະ ໃນເຂົ້າ ກະປ໋ອງໂລ. ບໍ່ໄດ້ເບິ່ງໃດ ຄັນວ່າເຫັນ ຊິເອົາມາໃຫ້ບໍ່? ໃຫ້ເອົາມາໃຫ້ບໍ່? ໂດຍ ໂດຍ. ຄັນວ່າເຫັນແລ້ວຊິເອົາມາໃຫ້ກະປ໋ອງອັນ ຂອງເຂົ້າເນາະ. ໂດຍ. ຢ້ານວ່າຢູ່ຫັ້ນບໍ່ ຫຼືວ່າຈັ່ງໃດ? ຢູ່ຫັ້ນ ເພາະວ່າໝາຕົວນັ້ນເດ້ ກໍວ່າເຂົ້ານະ. ໂດຍ ເຮົາກໍບໍ່ໄດ້ເບິ່ງ ເພາະວ່າເອົາໄປແລ້ວກໍ ປະໄວ້ເລີຍນະ ບໍ່ໄດ້ບາຍເບິ່ງ ອັນບາງເທື່ອກໍອາດຈະມີບໍ່ ຫຼືວ່າຈັ່ງໃດ ກະປ໋ອງກໍດີ ຄັນເຫັນກໍຊິເອົາມາໃຫ້ດອກ. ມື້ນີ້ບໍ່ເຫັນບ່າວເທີດ ບໍ່ພໍ້ບ່າວເທີດນະ. ຢ້ານພໍ້ແຫຼະ ຊອຍໝໍ້ ບ່າວບອດໄປຫັ້ນບໍ່? ໝໍ້ຜູ້ນັ້ນແຮ່ງໃຈຮ້ອນເລີຍ ບໍ່ເຫັນ ກໍໂງ່ລົດວັບຢູ່ເລີຍ ເຫັນຫວານນີ້. ເຮົາໄປນັ່ງຢູ່ຫັ້ນດົນເຕີບໃດ໋ ປະມານ ຢາກວ່າຊ່ຳນີ້ບໍ່ຈັກ ເຮົາມາເຮືອນເຈົ້ານີ້ແຫຼະ ບໍ່ເຫັນ ຮ້ອງຫາບໍ່ເຫັນ ກໍເລີຍວ່າ ເອົ້າ ໄປໃສວະ? ທາງບ່າວໂອລີເພິ່ນວ່າເພິ່ນຊິເຮັດເຮືອນຄົວໃຫ້ກັບຫ້ອງນ້ຳຕິ? ໂອ້ ຈັ່ງວ່າຟັງໄປແມ່ປ້າ ບາງເທື່ອກໍໄດ້ຊ່ຳນີ້ກໍດີໃຈແລ້ວເນາະພໍ່ລຸງ. ດີໃຈແລ້ວ ຊ່ຳນີ້ໂອເຄແລ້ວ. ໂອ້ ງາມເລີຍພີ່ນ້ອງ. ບໍ່ໄດ້ຂັດຂ້ອງຫຍັງ ເພິ່ນເຮັດໃຫ້ກໍສາທຸ ດີໃຈ ດີໃຈນຳ. ແຕ່ກີ້ກໍວ່າຊິຊື້ສັງກະສີມາປ່ຽນ ແຕ່ໂຕນັ້ນມາເບິ່ງທາງລຸ່ມພີ້ແຫຼະ ເພິ່ນເຫັນແລ້ວມັນປວກມັນຫຍັງຂຶ້ນຫຼາຍແຫຼະ ຄັນວ່າມ້າງອະ ສ່ວນຫຼາຍມັນຊິເປັນອັນ ຖິ້ມເບິດລະ ຖິ້ມຫຼາຍ ອັນຖິ້ມຫຼາຍ ແມ່ນເນາະ. ໄມ້ຂາວຖິ້ມເບິດ ມັນຍັງໄດ້ ບັດນີ້ແຫຼະ ຄັນວ່າປ່ຽນທາງເທິງດີບັດ ທາງລຸ່ມບໍ່ດີບັດນີ້. ໂດຍ ອັນນາ ເພິ່ນກໍເລີຍ ເອົ້າ ເຮັດໃໝ່ຊະເລີຍ ຄັກບັດນີ້ ເສົາກໍບັກໃຫຍ່ບັກໃຫຍ່ພຸ້ນ ຕາລ່າງກໍນັ່ງກໍໄດ້ບັດນີ້ນະ. ເບິດໂຕນີ້ ເອົາວະ ທີ່ເຫຼືອຍັງແຕ່ເຮັດພະນັກລູກຕິ່ງ ແລ້ວກໍຕອກຝາອັດໃນຫ້ອງຫັ້ນ ຖືວ່າຮຽບຮ້ອຍບັດນີ້. ໂດຍ ໂດຍ ຮຽບຮ້ອຍ. ເຮັດກັບໃຜຊະພໍ່ລຸງ ອັນພະນັກຄັນໄດລູກຕິ່ງ? ເຮັດກັບລູກຊາຍເລີຍ ໝໍຈ້ອຍມາຊ່ອຍແດ່. ເພິ່ນບໍ່ຢູ່ ຄັນໄດແກ້ມື້ນັ້ນຄືແກ້ກາງຄືນເລີຍລະ. ເພິ່ນບໍ່ຢູ່ເນາະ. ຢູ່ ແກ້ກາງຄືນເລີຍ ມື້ເພິ່ນວ່າບໍ່ເອົາແລ້ວໄມ້ແປ້ນອັນນັ້ນ ເພິ່ນມາກໍຄ່ຳເລີຍແຫຼະ ຄ່ຳກາງຄືນເລີຍ. ແປ້ນຕົວເກົ່າມັນຢາກດອກແລ້ວອະນະ ແປ້ນຄັນໄດຕົວເກົ່ານະ ຄັນແນວນີ້ມັນກໍຄັກແລ້ວເບາະ. ຕະບິດເພິ່ນກໍປາດ ສັ່ງໃຫ້ໝູຈ້ອຍປາດຕົວນັ້ນໃສ່. ປາດໄມ້ດູ່ນະ ໄມ້ດູ່. ໂອ້ ມັນກໍຄັກແລ້ວ ຄັນ ເພິ່ນວ່າສັ່ງໃຫ້ໄປຊື້ໄມ້ແປ້ນຕໍ່ ແລ້ວກໍໄປເລີຍ ຕັດໃສ່ ປາດໃສ່ໜ້າ 15 ເຮົາກໍເອົາ ໜ້າ 20 ມັນກາຍໂພດ ກາຍໂມະນີ້. ເອົາໄວ້ເຮັດ ເອົາໄວ້ເຮັດແນວອື່ນ ອັນເສົາໄມ້ດູ່ກໍຄືຍາວຢູ່ ແກ່ນມັນໃຫຍ່ຢູ່ບໍ່ພໍ່ລຸງ? ໂອ້ຍ ແກ່ນມັນບໍ່ຫຼາຍດອກ. ແກ່ນມັນຊ່ຳບໍ່ອັນຂາ ອັນນີ້ກໍໄມ້ດູ່ ໂຕນີ້ຍັງແກ່ນມັນທາງເຫງົາມັນຈະໃຫຍ່ຢູ່ເນາະ. ໂດຍ ແຕ່ວ່າທາງໃນພີ້ມັນກໍນ້ອຍໄດ໋ ມັນປາຍມັນນ້ອຍເດ້. ເຫງົາມັນໃຫຍ່ໆຄັກຢູ່ ເຫງົາມັນນະ. ບັດຂຶ້ນມາພີ້ ແມ່ປ້າຊິຂຶ້ນມານອນເຮືອນໃໝ່ພີ້ບໍ່ແມ່ປ້າ? ກໍນອນຕາລ່າງແຫຼະ. ບໍ່ນອນນະຕາລ່າງນະ ຕາລ່າງມັນບໍ່ຄັກນະແມ່ປ້າ. ຄັນວ່າຊິຂຶ້ນໄປນອນນີ້ ນອນນອກບໍ່ ຫຼືນອນໃນບັດນີ້? ສົງໄສຢາກນອນນອກ. ໂອ້ຍເນາະ ນີ້ພີ່ນ້ອງເອີຍ ນອນແຍງນັ່ງແຍງຢູ່. ດີໃຈນະເນາະ ດີໃຈຈົນເວົ້າບໍ່ໄດ້. ຄັນວ່າຂຶ້ນແລ້ວກະຂຶ້ນໄປນອນເທິງພຸ້ນແຫຼ້ວ ໄປຊິນອນຕາລ່າງ. ຂຶ້ນຢູ່ ຂຶ້ນເອົາມື້ມັນສາມມື້ ແລ້ວກໍໝົດພຸ້ນຫັ້ນ ແລ້ວກໍຫ້ວຍ ເຮັດຈັ່ງໃດລົງມານອນຢູ່ເຮືອນຫຼັງເກົ່າ? ນອນພີ້ແຫຼະ ນອນໃນຕາລ່າງຫັ້ນແຫຼະ ມັນເຢັນ. ເນາະພໍ່ລຸງ ມ້າງອອກໂຕໃດມັນດີກໍ ເຂົາວ່າຢາກເຮັດແນວອື່ນກໍເຮັດເນາະ. ແມ່ນ ໄມ້ໂຕໃດມັນດີນະ ບາງເທື່ອເວົ້າບໍ່ໄດ້ເດ້ ເວົ້າ ເຮັດບ່ອນໄວ້ເຄື່ອງ ໄວ້ເຄື່ອງໄວ້ຂອງ ໄວ້ຫັ້ນໄວ້ນີ້ແລ້ວ. ມ້າງ ເພິ່ນໃຫ້ມ້າງໃດ ເພິ່ນໃຫ້ມ້າງໃດ ຫົວໜ້າໂອ້ກໍເພິ່ນກໍເວົ້າຢູ່. ທາງພື້ນມັນອັນນັ້ນເດ້ ມັນດອກໝົດແລ້ວ ມັນເຊວເລີຍເດ້. ມັນໂຍດລົງ ມັນໂຍດລົງ ໂຍດລົງແຕ່ລະມື້. ປວກກິນເບິດແຫຼະເນາະ ເສົາ ບັດເສົາບໍ່ໃຫຍ່ປານໃດ ພີ່ນ້ອງເອີຍ. ໂທ້ ດີໃຈແຮງ ດີໃຈນຳປ້າວອນ ຈົນ ບໍ່ຈັກຄວາມຊິເວົ້າ ບໍ່ຈັກຄວາມຊິວ່າ ຊິເວົ້າ. ໂທ້ ພີ່ນ້ອງເອີຍ ດີໃຈ ດີໃຈຄືກັນ ທາງເຮົາກໍດີ ເຫັນທາງປ້າວອນໄດ້ບ້ານໃໝ່ກໍດີໃຈນຳ ແລ້ວກໍອາການດີຂຶ້ນນີ້ກໍ ໂອ້ຍ ວ່າຍົກສູງແລ້ວ ດີຫຼາຍ ພີ່ນ້ອງເອີຍ. ນັ້ນແຫຼະ ພໍ່ນີ້ວ່າ ເຈົ້າກໍນັ່ງນອນຢູ່ກວ່າວ່າ ເຈົ້າເຈັບເປັນມາມັນຍາກ. ແມ່ນຄວາມລາວຫັ້ນແຫຼ້ວ ເພິ່ນຮ້າຍ. ໂອ້ຍ ຂ້ອຍວ່າຂ້ອຍນັ່ງຂ້ອຍນອນມັນຫຼາຍປີແລ້ວ ຂ້ອຍວ່າ ຈົນຜົມຂ້ອຍຫຼົ່ນນີ້ ບໍ່ແມ່ນຕັດນີ້ ນີ້ ນີ້ ຫຼົ່ນເອງເນາະແມ່ປ້າ. ມັນຫຼົ່ນເອງໄດ໋ ຄືເຮົາລູບແບບນີ້ຫະ ເປັນກຳອອກມາ ຫຍຸ້ມອອກ ຫຍຸ້ມອອກເລີຍເນາະ. ລູບມັນ ເຮົາບໍ່ສະບາຍຫັ້ນແຫຼະ ມັນເປັນໂລກພະຍາດຫັ້ນແຫຼະ ມັນ ບໍ່ແມ່ນວ່າບໍ່ສະ ສະຢູ່ ນ້ອງກໍສະໃຫ້ດຸຢູ່. ແຕ່ກີ້ຫັ້ນຫຼາຍບໍ່ ແຕ່ກີ້ນະ? ຫຼາຍຜົມ. ບາດນີ້ຫັ້ນ ບາດນີ້ຊ້ຳວ່າຄົນຕັດຜົມໃໝ່ ຈົນຫຼານມາມື້ນັ້ນ ວ້າຍ ວ່າມຶງຄືບໍ່ຕັດຜົມນີ້. ອ້າວ ກູບໍ່ໄດ້ຕັດໄດ໋ວ່າ ບໍ່ໄດ້ຕັດ ມັນເປັນພຽງ ມັນຫຼົ່ນ. ແມ່ປ້າ ເຮົາໄປຫາເບິ່ງອັນນັ້ນກ່ອນ ບ່າວເທີດກ່ອນ. ໂດຍ ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ຂ້ອຍກໍໃຫ້ສະບາຍດີ. ໂດຍ ໂຕ ພີ່ນ້ອງເອີຍ ຄົນໝັ້ນຄົນຍືນນຳກັນ. ອ້າວ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງພີ່ນ້ອງເນາະ. ຈັ່ງໃດກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ ນຳ FC ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມ. ຜິດພາດປະການໃດຂໍໂທດຂໍອະໄພເດີ ນຳພໍ່ແມ່ພີ່ນ້ອງເບິດທຸກໆທ່ານຫັ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ຂໍໂຕໄປເບິ່ງບ່າວເທີດຊະກ່ອນພີ່ນ້ອງເອີຍ ເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ? ສະບາຍດີເດີ.